ເດີ ທີ່ບູດ APB ເຮົາ ແຕ່ລະທ່ານຢູ່ໃສ ມາຢູ່ສະໜາມພີ່ນ້ອງ ສະໜາມແຂ່ງເຮືອຢູ່ສາລະວັນ. ຮອບນີ້ກະເປັນຮອບຊິງຊະນະເລີດເຮືອນ້ອຍ ເຮືອ 12 ໃນລະດັບ 5 ນາທີ. ເຂົ້າຄົວນີ້ຍາກກວ່າຢ່າງອື່ນ. ນີ້ເຮົາວິດມາຈາກຄົວແລ້ວ ສະບາຍແດ່ຈັກໜ່ອຍ ຄົນຫຼາຍອີ່ຫຼີ. ກິນຂາດ ກິນແບບບໍ່ຕ້ອງສົງໄສເລີຍ. ຫ້ອຍທ້າຍເລີຍເນາະ. ລອບຊິງເດ້ຈ້າ. ຊິງ 8 ໂມງແລງ ຊິງກໍ 8 ໂມງແລງ. ຄືຊິຍັງຫຼາຍລອບຢູ່ ເພື່ອຊິຮອດລອບຊິງ ຄ່ອນຂ້າງຊ້າ. ເດືອນໜ້າຊິຮອດລອບຊິງ. ຍັງອີກສີ່ລອບ ອີກສີ່ລອບຮອດລອບຊິງເນາະ. ເອົາ ເຮົານັ່ງເບິ່ງຈົນຮອດແລງແລ້ວເນາະ ໃກ້ຊິຮອດຮອບຊິງຊະນະເລີດແລ້ວ. ຕອນນີ້ກໍອາກາດກໍເຢັນດີ ບໍ່ຮ້ອນຄືທ່ຽງ. ມານຳ ວ່າເປັນຈັ່ງໃດ ຊິເຫງົາໆ ວ່າຜູ້ວ່າ ຕາຍແລ້ວ ຮ້ອນ. ມາແລ້ວ. ສູສີ ສູສີເນາະ ເຮືອລຳໜຶ່ງ ສູສີກັບພາຍລຳໜຶ່ງເນາະ. ສູສີອີກແລ້ວພີ່ນ້ອງ ສູສີອີກແລ້ວ. ເຈົ້າຄັນ ເຈົ້າຄັນ ຝັ່ງໃດ ຝັ່ງໃດ ຝັ່ງນັ້ນບໍ່? ຝັ່ງນ້ຳເງິນ ຝັ່ງນ້ຳເງິນ ນ້ຳແດງນະຮະ ນ້ຳແດງ. ເມືອ ໜັກໃຈເນາະ ກຳມະການ. ແລ້ວເຮົາກໍໄດ້ເວລາກັບແລ້ວພີ່ນ້ອງ ເຊິ່ງເຮົາກໍຕາກແດດເບິດມື້ ຕາກແດດຈົນໜ້າດຳ ຕາກແດດຈົນດຳ ໂອ້ຍ ບໍ່ໄດ້ຫຍັງເລີຍ. ຜົນສະຫຼຸບອອກມາກໍບ້ານບຶງຂາມເປັນຝ່າຍຊະນະເນາະ ເຊິ່ງເປັນຝັ່ງສີແດງເນາະ.